ຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ຄວາມສຸກດິບຂອງຊີ້ນ ແຕ່ວ່າໂຕນີ້ປາເຮົາຈະບໍ່ໄດ້ມີແບບວ່າສຸກ 50% ສຸກ 60% ຕ້ອງສຸກເລີຍປາ ຕ້ອງແມ່ນສຸກເລີຍ ສະເຕັກປາຕ້ອງສຸກເລີຍ ແຕ່ວ່າຕ້ອງໃຫ້ສຸກແບບເຂົາເອີ້ນວ່າພໍດີໄດ້ທີ່. ໂດຍ ຖ້າວ່າສຸກຫຼາຍເກີນໄປກໍຊິບໍ່ແຊບ ບໍ່ຄືກັບຊີ້ນເນາະ. ແມ່ນລະ. ທີ່ສຳຄັນ ທີ່ນິມສຳຜັດໄດ້ກໍຄືກິ່ນຂອງວາຍ. ແມ່ນລະ ອອກ ຊິມີກິ່ນຂຶ້ນມາ. ແມ່ນ ລົດຊາດແບບຝຣັ່ງມາເລີຍ.